ສະບາຍດີ, ມື້ນີ້ມາຕໍ່ຈາກຄລິບທີ່ແລ້ວເນາະ, ສານຂັນຕັກບາດ ຕໍ່ຈາກຄລິບທີ່ແລ້ວ. ອັນນີ້ເຮົາຍ້າຍໝ່ອງສານ ເພາະວ່າມັນແດດແດ່ເນາະ, ມາຍ້າຍມາໝ່ອງມີຮົ່ມ. ອັນນີ້ຂັ້ນຕອນນີ້ເຮົາໄດ້ເອົາຕອກເສີມມາສຽບເຂົ້າ, ຕອກເສີມນີ້ມາສຽບເຂົ້າເພື່ອຕໍ່ຕີນ, ເຮັດຕີນຂອງມັນ. ເຮົາຈະສານຕີນມັນຕື່ມ. ເຮົາໄດ້ໜ່ວຍມັນແລ້ວ, ຍັງຕີນມັນ. ເຮົາຕ້ອງເອົາຕອກເສີມນີ້ມາສອດເຂົ້າເນາະ, ມາສຽບເຂົ້ານີ້, ສຽບເຂົ້າໃຫ້ມັນແໜ້ນ ເພື່ອເຮົາຈະໄດ້ສານເປັນຕີນຂອງມັນ. ສຽບໄປເທື່ອລະເສັ້ນ ເທື່ອລະເສັ້ນເນາະ. ໃສ່ຕອກ 16 ເສັ້ນ ເພາະວ່າຕອກເຮົາສານ ເລີ່ມແລກເຮົາກໍສານແປດເສັ້ນເນາະ, ສອງສົ້ນມັນກໍເປັນ 16 ເສັ້ນ. ອັນນີ້ເຮົາກໍມາສຽບເຂົ້າຕາມຫວ່າງ 16 ເສັ້ນນີ້. ຖ້າເຮົາສຽບໝົດທຸກເສັ້ນ ມັນຈະເປັນ 32 ເສັ້ນເນາະ. ອັນນີ້ເຮົາສຽບບາ ຈະໄດ້ສຽບເປັນ 16 ເສັ້ນ. ແລ້ວເຮົາຫາແນວມາຕຶງ, ຫາແນວມາຕຶງໃສ່ແບບນີ້ ເຮົາຈຶ່ງສານງ່າຍ. ຊອກໄມ້ ຫຼືວ່າໂຟມນີ້ເນາະ ມາເຮັດແນວຕຶງແບບນີ້ ກໍສານ. ເຮົາເລີ່ມສານລາຍຂັດຄືເກົ່າເນາະ, ຕອກສານສອງເສັ້ນ. ເລີ່ມສານໄປທາງໃດກໍໄດ້ເນາະ, ຖະໜັດຊ້າຍກໍໄປທາງຊ້າຍ, ຖະໜັດຂວາກໍໄປທາງຂວາ. ສານໄປໄດ້ເລີຍ. ສານລາຍຂັດຄືເກົ່າ. ສານແລ້ວກໍກົດລົງ. ເວລາເຮົາສານນີ້ ເຮົາຕ້ອງໄດ້ຈັດແປງຕອກຊັ່ງມັນໄປນຳ, ເພາະວ່າຕອກຊັ່ງມັນຍັງບໍ່ແໜ້ນດີ, ມັນຍັງໂຍກເຍກ. ເຮົາຕ້ອງຈັດແປງຕອກຊັ່ງໄປນຳ. ບ່ອນໂຟມທີ່ເຮົາເອົາມາຄຶງເນາະ ຫຼືວ່າເອົາມາຕຶງເຮັດບ່ອນຕີນມັນນີ້ ເຮົາໄດ້ມັດໃສ່ຄັກແນ່ເນາະ, ບໍ່ແມ່ນເຮົາຕັ້ງໄວ້ລ້າໆ, ເຮົາມັດໃສ່ມັນຈຶ່ງຢູ່, ຖ້າເຮົາບໍ່ມັດມັນບໍ່ຢູ່. ການສານເຮົາຕ້ອງກົດຕອກສານລົງໃຫ້ມັນຈຳເນາະ, ກົດເຂົ້າມາໃຫ້ມັນຈຳກັບບ່ອນເຮົາສຽບ, ບ່ອນເຮົາສຽບຄັ້ງແລກ, ກົດເຂົ້າມາໃຫ້ມັນຈຳ. ແລ້ວເຮົາສານໄປຫຼາຍລອບແລ້ວມັນກໍແໜ້ນ, ມັນກໍຫຍັບຂຶ້ນມາ ແຕ່ເຮົາກໍສານງ່າຍເນາະ. ຕອນນີ້ເຮົາກໍຍັງສານຍາກໜ້ອຍໜຶ່ງ, ສານແລ້ວກໍກົດໄປນຳ, ກົດຈິກລົງ. ເຮົາຢາກສານເອົາຍາວເອົາສັ້ນສ່ຳໃດກໍແລ້ວແຕ່ຄວາມຕ້ອງການເຮົາເນາະ, ເພາະວ່າຕອກທີ່ເຮົາສຽບເຂົ້ານີ້ມັນຍາວຢູ່. ເຮົາຕ້ອງການຄວາມສູງ ເຮົາກໍສານຂຶ້ນມາຕາມຄວາມຕ້ອງການເຮົາ. ໂຟມນີ້ເຮົາກໍໄດ້ດັດແປງເນາະ, ບໍ່ໃຫ້ມັນອຽງໄປຂ້າງນັ້ນຂ້າງນີ້, ໃຫ້ມັນຕັ້ງທ່ຽງ. ຖ້າມັນອຽງໄປຂ້າງນັ້ນຂ້າງນີ້ ເຮົາກໍຕ້ອງແປງຕອກຊັ່ງນຳ, ແປງໂຟມໄປນຳ, ແລ້ວກໍຈັດວາງຕອກຊັ່ງຫັ້ນໃຫ້ມັນສະເໝີກັນ. ທາງປາຍມັນນີ້ອາດຈະບໍ່ສະເໝີກັນ, ແຕ່ວ່າບ່ອນກົກມັນທີ່ເຮົາສານນັ້ນ ເຮົາຕ້ອງຈັດໃຫ້ມັນສະເໝີກັນ, ແລ້ວມັນຈຶ່ງຄ່ອຍໆສະເໝີຂຶ້ນມາ. ຈັດໄປນຳ, ໃສ່ໃຈລາຍລະອຽດ, ຈັດໄປ ກົດໄປ. ນີ້ມາຮອດຂັ້ນຕອນນີ້ເຮົາກໍສານງ່າຍແລ້ວ, ເຮົາສານຂຶ້ນມາໄດ້ຫຼາຍແລ້ວ ເຮົາກໍສານງ່າຍ. ເຮົາສານທາງຕັ້ງມັນຈະຍາກໜ້ອຍໜຶ່ງ, ເຮົາສານທາງແຂງນີ້ມັນກໍສານງ່າຍ, ສານໄປໄດ້ເລີຍ. ຂ້າມໜຶ່ງລອດໜຶ່ງ, ຂ້າມໜຶ່ງລອດໜຶ່ງ. ໃຜຖະໜັດເບື້ອງຊ້າຍກໍສານໄປເບື້ອງຊ້າຍ, ໃຜຖະໜັດເບື້ອງຂວາກໍສານໄປເບື້ອງຂວາ. ສະເພາະຂ້ອຍລະສານໄປເບື້ອງໃດກໍໄດ້ເນາະ. ເຮົາເຄີຍສານເທື່ອໜຶ່ງສອງເທື່ອແລ້ວ ມັນກໍສານໄດ້ດີ. ຮູ້ຈັກການສັງເກດ ແລ້ວກໍຮູ້ຈັກວິທີ. ເຮົາສານມາຮອດຂັ້ນຕອນນີ້ຖືວ່າເຮົາພໍແລ້ວເນາະ. ຜູ້ໃດຕ້ອງການຄວາມສູງກໍສານຂຶ້ນໄປອີກໄດ້ເລີຍ, ແຕ່ຂ້ອຍບໍ່ຕ້ອງການຄວາມສູງຫຼາຍເນາະ, ຂ້ອຍເອົາສ່ຳນີ້. ແລ້ວເຮົາມາແກະເຊືອກມັດນີ້ອອກ. ເຊືອກມັດໂຟມໄວ້ນີ້ ເຮົາແກະອອກແລ້ວເຮົາຈຶ່ງມ້ວນງ່າຍ. ຮອດຂັ້ນຕອນນີ້ເຮົາຢາກສານຕໍ່ກໍໄດ້ເນາະ, ແຕ່ວ່າຂ້ອຍນີ້ເອົາສ່ຳນີ້, ເອົາສ່ຳນີ້ແລ້ວຊິຫາວິທີມ້ວນ. ມ້ວນນີ້ກໍມ້ວນເໜັບທຳມະດາເນາະ, ຕ້ອງໄດ້ບິດຕອກນີ້ເປັນກຽວ, ບິດຕອກເປັນກຽວ ມັນຈຶ່ງແໜ້ນດີ ແລ້ວມັນກໍງາມ. ຖ້າເຮົາມ້ວນທົບໄປຊື່ໆນີ້ ມັນຈະບໍ່ງາມເນາະ. ເຮົາບິດຕອກເປັນກຽວນີ້ ເຮົາມ້ວນເໜັບອັນນີ້ເນາະ, ບໍ່ແມ່ນເຮົາມ້ວນກົມ. ຖ້າຢາກມ້ວນກົມກໍໄດ້ ຕອກຍາວຂະໜາດນີ້ເນາະ, ຢາກມ້ວນກົມກໍໄດ້, ແຕ່ວ່າມ້ວນກົມແລ້ວ ເຮົາຈະບໍ່ໄດ້ເຮັດຂອບຕີນມັນອີກເນາະ, ເຮົາຕ້ອງເອົາເລີຍ. ແຕ່ຕອນນີ້ນີ້ ຂ້ອຍມ້ວນແບບນີ້ນີ້ ຂ້ອຍຍັງໄດ້ເຮັດຖັກຂອບຕີນມັນອີກເທື່ອໜຶ່ງ. ອັນນີ້ແມ່ນມ້ວນເໜັບທຳມະດາ. ເຮົາໄດ້ຕອກນ້ອຍເສັ້ນໜຶ່ງ ມາລອງໄວ້ແບບນີ້ເນາະ, ມາລອງໄວ້ແບບນີ້ ແລ້ວເຮົາກິ້ວຕອກສັ້ງລົງມາ. ເວລາເຮົາຊິມ້ວນກິ້ວໆມາແບບນີ້ ແລ້ວກໍມາກ່ຽວເອົາຕອກນ້ອຍທີ່ເຮົາວາງໄວ້ນີ້ ທີ່ເຮົາວາງແນບຂ້າງມັນນີ້, ກ່ຽວເອົາຕອກນ້ອຍນີ້ ແລ້ວກໍມາສອດເຂົ້າໃນແບບນີ້. ໄດ້ແບບນີ້ກໍກ່ຽວເສັ້ນໃໝ່ລົງມາ, ເອົາເສັ້ນໃໝ່ລົງມາເນາະ. ມາເຮົາຕັດອອກ, ເຮົາເອົາຄວາມຍາວພໍດີເໜັບເຂົ້າໄປນີ້, ກ່ຽວເອົາຕອກນ້ອຍນີ້ແລ້ວກໍເໜັບເຂົ້າໄປ. ເອົາລົງມາ, ໝາຍຄວາມວ່າຂ້າມເສັ້ນໜຶ່ງ, ຂ້າມເສັ້ນໜຶ່ງ ແລ້ວກໍມາຂັດເສັ້ນທີສອງຢູ່ນີ້ເນາະ, ຂັດເຂົ້າໃນນີ້ ໂດຍທີ່ວ່າເຮົາກ່ຽວເອົາຕອກນ້ອຍທີ່ເຮົາວາງອ້ອມຂ້າງມັນນີ້ ເພື່ອຄວາມແໜ້ນໜາ. ເວລາເຮົາຖັກຂັ້ນຕໍ່ໄປນີ້ ມັນຈະຢູ່ນຳຕອກ, ເຮົາກ່ຽວແລ້ວກໍຢູ່ນຳຕອກນ້ອຍທີ່ເຮົາວາງໄປນີ້, ມັນຈະໄດ້ຄວາມແໜ້ນໜາ. ເວລາເຮົາຂັດຕອກຮອບໜ້ານີ້ ມັນຈະບໍ່ອອກ. ເຮົາຕ້ອງເຮັດແບບນີ້ເນາະ, ເຮັດແບບນີ້ໄປເລື້ອຍໆເນາະ. ມ້ວນແບບນີ້ກໍມ້ວນເໜັບແບບນີ້ ຖືວ່າມ້ວນງ່າຍ, ມ້ວນງ່າຍເນາະ, ບໍ່ໄດ້ຍາກ, ເອົາໄປຈົນສຸດ. ອັນນີ້ຂັ້ນຕອນສຸດທ້າຍ, ມ້ວນຕັດເໜັບເຂົ້າໄປ, ກິ້ວໆລົງມາ, ມາກອດເອົາເສັ້ນຕອກນ້ອຍນີ້ ແລ້ວກໍຕັດສ່ວນມັນເຫຼືອອອກ, ເໜັບເຂົ້າໄປແບບນີ້, ເໜັບເຂົ້າໄປ. ສ່ວນຕອກນ້ອຍນີ້ເຮົາກໍເໜັບເຂົ້າໄປຄືກັນເນາະ, ຈົ່ງສ່ວນໄວ້ມັນຍາວໜ້ອຍໜຶ່ງ ກໍເໜັບເຂົ້າໄປ, ແລ້ວກໍຕັດສ່ວນທີ່ເຫຼືອນັ້ນອອກ. ນີ້ຈະໄດ້ປະມານນີ້ແຫຼະພີ່ນ້ອງ. ສ່ວນຕອກທີ່ຢູ່ຂ້າງໃນເຮົາກໍຕັດອອກ, ແລ້ວກໍມາຈັດແປງຕື່ມ. ນີ້ ເຮົາເອົາມາຕັ້ງລອງເບິ່ງ. ນີ້ມັນຈະຕັ້ງແບບນີ້ເນາະ. ຂັ້ນຕອນການສານຂອງເຮົາມາຮອດຂັ້ນຕອນນີ້ ໝາຍຄວາມວ່າຍັງມ້ວນທ້າຍໂຕຕີນນີ້ ຖັກຂອບມັນບາດໜຶ່ງ. ເຮົາໄດ້ຕອກມາຫົກເສັ້ນເນາະ, ເຮົາມາຖັກຂອບເປັນວົງມົນໄປເນາະ, ຖັກເປັນວົງມົນໄປ. ເສັ້ນທີໜຶ່ງ ສອດເຂົ້າໄປແບບນີ້, ສອດເຂົ້າໄປແບບນີ້ ແລ້ວເຮົາກໍໄປສອດຫວ່າງທີເຈັດເນາະ. ເຮົານັບໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກເສັ້ນ ຫົກຫວ່າງ, ແລ້ວຫວ່າງທີເຈັດຫັ້ນ ເຮົາຕ້ອງໄດ້ສອດປາຍຂອງເສັ້ນທີໜຶ່ງນີ້ເຂົ້າໄປ ເຂົ້າໄປ. ໝາຍຄວາມວ່າເຮົາບາຫົກຫວ່າງ ເພາະວ່າມັນມີຫົກເສັ້ນເນາະ, ເຮົາບາໄວ້ສຳລັບຫົກເສັ້ນນີ້. ຫວ່າງທີເຈັດເຮົາກໍສຽບສົ້ນທີໜຶ່ງເຂົ້າໄປ. ບາດນີ້ເສັ້ນທີສອງເຮົາກໍສຽບຖັດມາ ສຽບຫວ່າງຖັດມາໜ້ອຍໜຶ່ງ. ເວລາເຮົາສຽບຕໍ່ໄປນີ້ ເຮົາກໍສຽບຫວ່າງຖັດໄປເນາະ ຫວ່າງຖັດໄປຫັ້ນຫວ່າງໜຶ່ງ. ເຮົາກໍຈະບໍ່ໄດ້ນັບຍາກເນາະ ເຮົາສັງເກດເບິ່ງໂຕແລກ ແລ້ວໂຕທີສອງ ໂຕທີສາມ ເຮົາກໍສຽບຖັດໄປ ນີ້ ສຽບຖັດໄປແບບນີ້. ສ່ວນທາງກົກມັນສຽບເຂົ້າໄປນີ້ ແລ້ວສ່ວນທາງປາຍມັນເຮົາກໍສຽບຖັດໄປຄືກັນ. ໂຕທີ່ເຮົາສຽບໄປເມື່ອກ່ອນນັ້ນ ມັນຢູ່ໝ່ອງໃດ ເຮົາກໍເວັ້ນໄປຊ່ອງໜຶ່ງ ຊ່ອງທີ່ມັນຖັດກັນໄປຫັ້ນ ເຮົາກໍສຽບເຂົ້າໄປ. ແຕ່ວ່າຕອນນີ້ເຮົາໄດ້ປະຄອງເສັ້ນຕອກເດີພີ່ນ້ອງ ມັນມັກຫັກເນາະ ຄ່ອຍສານກັບມັນຫັກເລື້ອຍໆ. ຕອກນີ້ເຮົາຕ້ອງໄດ້ແຊ່ນ້ຳ ຕອກນີ້ເຮົາຕອກກົມ ບໍ່ແມ່ນຕອກເປເນາະ ເຫຼົາກົມໆ. ເຮົາຕ້ອງແຊ່ນ້ຳໃຫ້ມັນອ່ອນ ແລ້ວຈຶ່ງມາສຽບຖັກແບບນີ້ໄດ້ເນາະ. ບໍ່ຊັ້ນນະ ເວລາເຮົາຄົດ ເຮົາສຽບເຂົ້າໄປນີ້ມັນຊິຫັກ. ເຮົາຕ້ອງໄດ້ແຊ່ນ້ຳກ່ອນ. ນີ້ເຮົາມາສຽບແບບນີ້ ສຽບຖັດໄປ ຫວ່າງຖັດໄປຫັ້ນເລີຍ ໃຫ້ມັນຄົບຫົກເສັ້ນເນາະ. ເສັ້ນຕໍ່ໄປເນາະ ສຽບຖັດໄປຫັ້ນຫວ່າງໜຶ່ງ. ແລະທາງສົ້ນທາງປາຍມັນກໍສຽບຖັດໄປອີກຫວ່າງໜຶ່ງຄືກັນ. ເບິ່ງໝູ່ມັນໂຕເກົ່ານັ້ນ ສຽບຖັດໄປແບບນີ້ ມັນຄົບຫົກເສັ້ນແລ້ວ. ບາດນີ້ເຮົາກໍສຽບເປັນຄັ້ງທີສອງ ອັນນັ້ນຄັ້ງທີສອງ ເຮົາສຽບສອງຄັ້ງ ສອງຄັ້ງມັນກໍລອບແລ້ວເນາະ ເພາະວ່າວົງມົນຂອງກົ້ນກະຕ່າ ຫຼືວ່າກົ້ນຂັດນີ້ມັນນ້ອຍເນາະ. ຖ້າວົງມົນມັນກວ້າງມັນໃຫຍ່ ມັນກໍໄດ້ສອງສາມລອບ. ອັນນີ້ເຮົາຖັກສອງລອບນີ້ ມັນກໍມາຄົບຮອບ ຄົບລອບເລີຍ. ສອງລອບ ສອງລອບປາຍໜ້ອຍໜຶ່ງ ສອງລອບເຄິ່ງ. ມາຮອດສົ້ນນີ້ມັນກໍສຽບເຂົ້າສົ້ນໃຜສົ້ນມັນເນາະ. ເຮົາເຫັນສົ້ນເກົ່າມັນ ເຮົາກໍສຽບເຂົ້າໄປເລີຍ ຕາມສົ້ນເກົ່າຂອງມັນນັ້ນ. ອ້ອມຈອດໄປສຸດ ສຸດແລ້ວເຮົາກໍຕັດ. ມັນຄົບລອບແລ້ວເຮົາກໍຕັດ ຕັດສ່ວນທີ່ເຫຼືອນັ້ນອອກ ສ່ວນທາງໃນນັ້ນອອກກ່ອນ ແລ້ວກໍມາຕັດສ່ວນທາງນອກນີ້ ຕັດໃຫ້ມັນຈຳ ໃຫ້ມັນພຽງກັບຂອບຕີນ ຂອບຕີນຂອງມັນຫັ້ນເນາະ. ນີ້ ຈະໄດ້ປະມານນີ້ພີ່ນ້ອງ ສຳເລັດແລ້ວການສານຕີນຂັນ ຈະໄດ້ປະມານນີ້. ລອງສານເບິ່ງພີ່ນ້ອງ ສານຂັນຕັກບາດ ສານແບບນີ້ກໍໄດ້ຄືກັນ. ຂອບໃຈເດີທີ່ຕິດຕາມຊົມຄລິບ.